ໄປທີ່ຜົນສຳເລັດຂອງການປູກພືດທາງເລືອກທົດແທນຂອງບໍລິສັດແຂວງຢູນນານ ຮ່ວມກັບຂະແໜງການທີ່ກ່ຽວຂ້ອງຂອງລາວ ໃນງານວາງສະແດງຜົນສຳເລັດການປູກພືດທາງເລືອກທົດແທນປະຈຳປີ 2026 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນງານວາງສະແດງຜົນສຳເລັດການປູກພືດທາງເລືອກ ແລະ ການພັດທະນາການຜະລິດສິນຄ້າກະສິກຳລາວ-ຈີນ ຢູນນານ ປະຈຳປີ 2026 ໄດ້ຈັດທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ ໃນອາທິດທີ່ຜ່ານມາ ເພື່ອເປັນການສະເຫຼີມສະຫຼອງຜົນສຳເລັດອັນພົ້ນເດັ່ນໃນການປູກພືດທາງເລືອກ ແລະ ເປັນການຢືນຢັນເຖິງການຮ່ວມມືອັນແໜ້ນແຟ້ນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເພື່ອພັດທະນາຂະແໜງການກະສິກຳ ແລະ ຄວບຄຸມຢາເສບຕິດ. ໃນນີ້ໄດ້ມີບັນດາຫົວໜ່ວຍການຜະລິດ, ບໍລິສັດຂອງແຂວງຢູນນານ ສາທາລະນະລັດປະຊາຊົນຈີນ ໄດ້ເຂົ້າຮ່ວມເພື່ອວາງສະແດງຜົນສຳເລັດຂອງການປູກພືດທາງເລືອກ. 首先感谢提问。中老两国山水相连，命运与共。我们金谷公司作为 ງານວາງສະແດງຄັ້ງນີ້ແມ່ນມີຄວາມສຳຄັນຫຼາຍ ທີ່ບັນດາບໍລິສັດຂອງຈີນໄດ້ນຳເອົາຜົນສຳເລັດໃນ 1 ປີຜ່ານມາຂອງໂຄງການປູກພືດທາງເລືອກທົດແທນຂອງບັນດາບໍລິສັດແຂວງຢູນນານມາວາງສະແດງ. ໃນນັ້ນ, ບໍລິສັດຢູນນານຈິ້ງກູເທັກໂນໂລຢີຈຳກັດ ແມ່ນໜຶ່ງໃນຈຳນວນເກືອບ 20 ຫົວໜ່ວຍການຜະລິດ, ການປຸງແຕ່ງ ຈົນເຖິງການຄ້າຂ້າມຊາຍແດນ. ສິ່ງນີ້ຊ່ວຍໃຫ້ພວກເຮົາສາມາດຂາຍຜະລິດຕະພັນກະສິກຳທີ່ມີຄຸນນະພາບສູງຂອງລາວໃຫ້ກັບຈີນ, ຊຸກຍູ້ການພັດທະນາກະສິກຳທ້ອງຖິ່ນ ແລະ ປັບປຸງຄຸນນະພາບ ແລະ ປະສິດທິພາບຂອງການຄ້າກະສິກຳຈີນ-ລາວ, ບັນລຸຜົນປະໂຫຍດຮ່ວມກັນ. ໃນອີກດ້ານໜຶ່ງ, ພວກເຮົາຍຶດໝັ້ນຫຼັກການສົ່ງເສີມກະສິກຳຜ່ານວິທະຍາສາດ ແລະ ເຕັກໂນໂລຊີ ໂດຍນຳເອົາແນວພັນພືດພາຍໃນປະເທດທີ່ດີເດັ່ນ, ເຕັກນິກການປູກ ແລະ ການຄຸ້ມຄອງທີ່ກ້າວໜ້າມາສູ່ລາວ, ໂດຍຈ້າງຜູ້ຊ່ຽວຊານດ້ານກະສິກຳຈາກພາຍໃນ ແລະ ນອກແຂວງ, ພ້ອມທັງຜູ້ຊ່ຽວຊານຈາກມະຫາວິທະຍາໄລ ເພື່ອດຳເນີນການຝຶກອົບຮົມດ້ານວິຊາການໃນລາວ. ພວກເຮົາຍັງສ້າງສວນສາທິດກະສິກຳ ເພື່ອສົ່ງເສີມການຫັນປ່ຽນກະສິກຳທ້ອງຖິ່ນຜ່ານວິທະຍາສາດ ແລະ ເຕັກໂນໂລຊີ, ຮັບປະກັນການພັດທະນາອຸດສາຫະກຳການປູກພືດທາງເລືອກໄລຍະຍາວ ແລະ ຍືນຍົງ. ງານວາງສະແດງຜົນສຳເລັດຈາກໂຄງການຮ່ວມມືໃນຫຼາຍແຂວງຂອງລາວ ເຊັ່ນ ແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ ເພື່ອສົ່ງເສີມການຜະລິດສິນຄ້າກະສິກຳທີ່ມີຄຸນນະພາບ, ແລກປ່ຽນບົດຮຽນ ແລະ ເຕັກນິກການປູກຝັງໃໝ່ໆ, ພ້ອມທັງຊຸກຍູ້ການສົ່ງເສີມການຜະລິດກະສິກຳ, ພ້ອມທັງຊຸກຍູ້ການສົ່ງອອກຜະລິດຕະພັນກະສິກຳຂອງລາວໄປສູ່ຕະຫຼາດພາກພື້ນ ແລະ ສາກົນ. ງານວາງສະແດງບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ຫາກຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະນັກລົງທຶນ, ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ກາຍເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ.